ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານນ້ອຍຢູ່ເນາະ. ຕາມເຄີຍ ມື້ນີ້ມາໄຮ່ ມາກ່ຽວເຂົ້າຊ່ວຍເອື້ອຍເຂີຍກັບເອື້ອຍເຂົາເນາະ. ຫຼັງຈາກທີ່ເຮົາຕີເຂົ້າຢູ່ນາແລ້ວ ແລ້ວກໍຂຶ້ນມາຊ່ວຍເຂົາ. ບັນຍາກາດດີມື້ນີ້ ປະມານ 8 ໂມງເຄິ່ງຕອນເຊົ້າເນາະ. ຊິແນະນຳໃຫ້ຮູ້ຈັກພູຟາກນັ້ນຈະເປັນຝັ່ງປະເທດພະມ້າ ເຊິ່ງພວກເຮົາອາໄສຢູ່ລຽບຊາຍແດນລາວພະມ້າເນາະ. ໂອເຄ ບັນຍາກາດດີໆ ຈະມີແດດອ່ອນໆໜ້ອຍໜຶ່ງ. ຫາມາຮອດ ເຮົາຊິເຂົ້າໄປເບິ່ງວ່າຢູ່ຖຽງເນາະ ເອື້ອຍເຂີຍເຂົາເຮັດຫຍັງກິນ. ແບບນີ້ແຫຼະວິຖີຊີວິດຢູ່ບ້ານນອກ. ອັນນີ້ຄືບັ້ງຢາສູບ ໄດ້ຮັບອິດທິພົນມາຈາກຈີນເນາະ ເພາະວ່າທາງຄຸນປູ່ຂອງເຮົາກໍຍ້າຍອອກມາແຕ່ຈີນແຜ່ນດິນໃຫຍ່ ເມື່ອປີ 1954 ເນາະ ຄ.ສ. ນີ້ ອັນນີ້ໜ້າຈະແມ່ນຮອກ ຮອກເນາະ ຫາກິນງ່າຍ ຢູ່ງ່າຍ. ສອງຄົນ ເອື້ອຍເຂີຍກັບເອື້ອຍເຂົານອນໄຮ່ນຳຄືນ. ນີ້ຈະແມ່ນຮອກ ໃຫຍ່ເຕີບ ໃຫຍ່ເຕີບ ກິນງ່າຍຢູ່ງ່າຍ ຢູ່ບ້ານນອກ. ເຮົາບໍ່ຄ່ອຍໄດ້ໃສ່ໃຈເລື່ອງເງິນປານໃດ ບໍ່ຄ່ອຍໄດ້ໃຊ້ເນາະ. ສ່ວນຫຼາຍກໍເຮົາຈະໃຊ້ໃນສິ່ງທີ່ເຮົາເຮັດບໍ່ໄດ້ ຢ່າງເຊັ່ນ ແປ້ງນົວ ຫຼືວ່າຜົງຊູລົດເນາະ ເກືອ ຕາມນີ້ແຫຼະທີ່ເຮົາຈະຊື້ ຊື້ສິ່ງທີ່ຈຳເປັນ ເຫຼືອນັ້ນກະຫາກິນແບບງ່າຍໆ ກິນງ່າຍຢູ່ງ່າຍ. ການໃຊ້ຊີວິດຢູ່ບ້ານນອກກໍແບບນີ້ແຫຼະເນາະ ເຮັດວຽກປະມານປີໜຶ່ງປະມານ 3 ເດືອນ ກະເຫຼືອນັ້ນກໍເປັນຟຣີທາມ ເວລາວ່າງໆໝົດເນາະ. ໂດຍປົກກະຕິແລ້ວຄົນແບບເປັນຊາວກະສິກອນ ເປັນເຮັດກະເສດແມ່ນຫຍັງນະ ເຮັດວຽກປີໜຶ່ງປະມານ 3 ເດືອນເນາະ ດຳນາ ກ່ຽວເຂົ້າ ຕີເຂົ້າ ໃຊ້ເວລາປະມານ 3 ເດືອນ ປະມານນີ້ແຫຼະ. ເຫຼືອນັ້ນກໍຫາຢູ່ຫາກິນ ຊອກເງິນຊອກຄຳ. ມັນດີຢ່າງໜຶ່ງ ເພາະວ່າບໍ່ຄ່ອຍໄດ້ຄິດມີຫຍັງຫຼາຍໃນບ້ານນອກເນາະ ມີຫຍັງກໍກິນໄປ. ການໃຊ້ຊີວິດນີ້ ມັນບໍ່ມີຖືກບໍ່ມີຜິດເນາະ. ເຮົາລອງຖາມຕົວເຈົ້າຂອງກ່ອນວ່າເຮົາມັກໃຊ້ຊີວິດແບບໃດ ເຮົາກໍເລືອກໃຊ້ສິ່ງທີ່ເຮົາມັກເນາະ ຕາມແນວທາງເຮົາມັກ. ໂອເຄ ເຮົາຊິໄປກ່ຽວເຂົ້າ. ອັນນີ້ໜ້າຈະແມ່ນໝາກເຜັດຕາກໄວ້. ເຜັດ ເຮົາຊິໄປຫາເອື້ອຍເຂີຍເຂົາ. ປະມານນີ້ເລີຍພີ່ນ້ອງ ຍັງປະມານນີ້ເນາະ ຍັງບໍ່ທັນກ່ຽວແລ້ວ ປະມານໃຊ້ເວລາ 3 ມື້ ຫຼືວ່າ 4 ມື້ກໍແລ້ວແຫຼະ. ແຖວນີ້ຊິບໍ່ມີບ້ານຄົນເນາະ ເປັນ ໂອ້ ຫຼາຍກິໂລເຕີບ ຕັ້ງແຕ່ພີ້ໄປຮອດ ແມ່ນຫຍັງ ແຂວງຫຼວງນ້ຳທາ ເມືອງລອງ ຊິບໍ່ມີບ້ານຄົນເລີຍ. ໄປ ເປັນປ່າແກ່ໆໝົດ ປະມານ 80 ກິໂລ 100 ກິໂລພຸ້ນ ບໍ່ຄ່ອຍມີຄົນອາໄສຢູ່ ແຕ່ວ່າມີດິນຫຼາຍແລ້ວ. ດຽວຊິໄປກ່ຽວເຂົ້າ ຊິໄປຫາເອື້ອຍເຂີຍເຂົາກັບເອື້ອຍ ຕິດຕາມໄປເລື້ອຍໆ. ຊ່ອງນີ້ເຮົາຊິຖ່າຍທອດວິຖີຊີວິດໃນອີກແບບໜຶ່ງທີ່ຄົນໃນເມືອງບໍ່ຄ່ອຍໄດ້ເຫັນເນາະ ມັນຈະແຕກຕ່າງໄປກັບການໃຊ້ຊີວິດໃນເມືອງ. ບໍ່ຕ້ອງເລັ່ງລີບເນາະ ໃຊ້ຊີວິດຊ້າໆ slow life. ເປັນນາຍຕົວເອງ ເວົ້າງ່າຍໆ ບໍ່ມີຜູ້ໃດມາບັງຄັບ. ຄັນເມື່ອຍກໍພັກຜ່ອນ ເຊົາເມື່ອຍແລ້ວກໍເຮັດຕໍ່ ຊີວິດກໍແບບນີ້ ໄດ້ກິນເຂົ້າວັນລະສາມມື້ ກໍຢູ່ໄດ້ແລ້ວເນາະ ບໍ່ຕ້ອງບ້າວັດຖຸ. ການໃຊ້ຊີວິດນີ້ມັນບໍ່ມີຖືກບໍ່ມີຜິດເນາະ ເຮົາມັກແບບໃດກໍໃຊ້ແບບນັ້ນ ແຕ່ວ່າກ່ອນອື່ນຕ້ອງເບິ່ງຕົວເຈົ້າຂອງກ່ອນວ່າເຮົາມີສັກກະຍະພາບພໍສ່ຳໃດ ເຮົາກໍເລີຍໃຊ້ໄປນຳນັ້ນ. ຮະ? ແອນໂນມາຈົງອາອືມາເນາະ ອາຢາ ທາອືລາ ນີ້ເປັນພາສາອາຂ່າເດີພີ່ນ້ອງ. ນີ້ກະອາຂ່ານ້ອຍກໍຫາກັບມາຈາກຫວຽດນາມເນາະ ເມື່ອປະມານ 6 ເດືອນກ່ອນ. ກັບມາຮອດບ້ານກໍຮູ້ສຶກໂລ່ງໃຈ ບໍ່ໄດ້ຄິດອີ່ຫຍັງຫຼາຍ ບໍ່ຕ້ອງຄິດວ່າ ໂອ້ຍ ຊິຮອດເຊົ້າວັນຈັນແລ້ວຫັ້ນນະ ໂຄດເບື່ອເຊົ້າວັນຈັນ. ພາວະນາແຕ່ໃຫ້ຮອດແລງວັນສຸກ. ຊີວິດແບບນີ້ບໍ່ຄ່ອຍຕ້ອງການ ມັນບໍ່ຄ່ອຍເໝາະກັບໄລຟ໌ສະໄຕທີ່ຂ້ອຍມັກຫັ້ນນະ. ຂ້ອຍມັກແບບນີ້ ຄວາມທຳມະດາ ທຳມະດາ ຢູ່ແລ້ວມີຄວາມສຸກ. ອາແມ່ນນາງອາຍ ອາແມ່ນນາງສັບຍຸງອາຍ. ເພມາເບີແສມີຈີ ເຮີ ມີສອງໄງ ມີນາງອາລາລະ ຄຸນນາງໄງ ມີນາງອາລາ ຢູ່ເຈ ອາຢາບົວຄິດທາງຢາແມ່ນສຸໂພນີ້ເຄ ອາບົວທິມແຂກຂະກະແຂກທາງມາກວ່າ ລູກຢູ່ບົວແມ່ນດາເລ ລູກແມ່ນຄິດທາງ ຜູ້ໃຈກໍແມ່ນເບີ ຈາແມ່ ມາລາຍ ໄປ ວ່າຊິກ່ຽວເຂົ້າເນາະ ດຽວນີ້ເນາະ ເຂົາບອກວ່າຊິ ກຳລັງຊິຂົ້ວຮອກກິນເນາະ ກະຮອກ ມີບໍ່ມີສີດອງພວກ ມີບໍ່ມີສີດອງເທບເບີແມ່ນເນາະ ເທບເບີເດ້ ເຮີເຈເດ ເຮີເສື້ອຈະຊຶງອະ ອັນນີ້ຂົນໄກ່ຟ້າ ໄກ່ຟ້າແມ່ມັນ ຄັນແມ່ນໂຕຜູ້ ມັນເພດຜູ້ ມັນຊິເປັນສີຂາວໆເນາະ ຂາວລາຍ ອັນນີ້ເປັນຢາກເຫຼືອງໆໜ້ອຍໜຶ່ງ ເປັນແມ່ມັນ ມັນກໍຫຼາຍໂຕ ໄດ້ຫຼາຍໂຕ. ໂອເຄທຸກຄົນ ສຳລັບອາຫານທ່ຽງມື້ນີ້ ເຮົາຊິເອົາເຈົ້າຕົວນີ້ເນາະ ຂົ້ວກິນ ຊິເຮັດເມນູໃດດີ ຍັງບໍ່ທັນຮູ້ເທື່ອ ດຽວລໍຕໍ່ໄປ. ຕົວຮອກເນາະ ແກງກໍໄດ້ ເອາະກໍໄດ້ເນາະ ສັດທຳມະຊາດມັນຈະແຊບນະ. ເນື້ອມັນຈະແຊບ ອະລ່ອຍດີ ລາວປົນໄທ ໄທປົນລາວ. ມີຄວາມໃຝ່ຝັນວ່າໃນສັກວັນໜຶ່ງເນາະ ຊິມີຄອນເທັນເປັນພາສາໄທໃຫ້ທຸກຄົນໄດ້ເບິ່ງເນາະ ວ່າພາສາໄທສ່ວນຫຼາຍກໍຈະເຂົ້າໃຈຢູ່ແລ້ວ ປະມານ 80% ອ່ານໄດ້ ຂຽນໄດ້ ຟັງໄດ້ ແຕ່ວ່າເວົ້າຍັງບໍ່ເຄີຍໄດ້ເວົ້າເທື່ອເນາະ. ດຽວໃນຄລິບຕໍ່ໄປຊິມີຄອນເທັນເປັນພາສາໄທ ເວົ້າເປັນພາສາໄທເລີຍເນາະ. ເປັນຕົມພີ່ນ້ອງ ມົດກັດ. ຈະອອກກິນພີ່ນ້ອງເອີຍ ກໍອອກກິນ. ເອົາທຸກຄົນ ສຳລັບອາຫານທ່ຽງກໍປະມານນີ້ແຫຼະເນາະ ແກງກະຮອກ ຕົວຮອກເນາະ ນີ້ແກງ ມາເດີ ມາເດີທຸກຄົນ ກິນເຂົ້າທ່ຽງນຳກັນ ປະມານນີ້. ໂອເຄ ກິນເຂົ້າກ່ອນ ກິນເຂົ້າກ່ອນ. ນີ້ພີ່ນ້ອງ ຊິລອງຊີມເບິ່ງນະ. ມາເອົາຈະຂາຍເລີຍ. ສຸດຍອດ. ອາຫານບ້ານໆຂອງເຮົາ. ໂອເຄ ສຸດຍອດ ແຊບ ແຊບ. ຢູ່ຊຸກມາຫຍັງມາ. ໂອເຄ ປະມານນີ້ແຫຼະເນາະ.